ກະທຳບຸນຕັກບາດ ຖວາຍທານແດ່ພະສົງ ອັນມາເປັນເນື້ອນາບຸນ. ການໄດ້ບຳເພັນບຸນຍາກະຕາທິການ ດ້ວຍການໃຫ້ທານ, ດ້ວຍການສະມາທານສິນ ແລະ ດ້ວຍການຟັງທຳ. ການໄດ້ບຳເພັນສິ່ງເຫຼົ່ານີ້ ຊື່ວ່າເປັນການກະທຳອັນສົມຄວນ, ຄວນແກ່ເຮົາຜູ້ເປັນຍາດຕິພີ່ນ້ອງທີ່ຍັງຢູ່ ແລະ ຄວນແກ່ຜູ້ທີ່ລ່ວງລັບຈາກໄປ ໄປສູ່ປະລະໂລກເບື້ອງໜ້າ. ເພາະສິ່ງອື່ນທີ່ປະເສີດເລີດລ້ຳກວ່າບຸນ, ສິ່ງອື່ນທີ່ເປັນທີ່ເພິ່ງໄດ້ສູງສຸດຂອງໝູ່ເວໄນຍະສັດ ທີ່ຈາກໂລກນີ້ໄປສູ່ປະລະໂລກເບື້ອງໜ້າ ມີແຕ່ບຸນເທົ່ານັ້ນ. ນັດຖິປຸດຕາ ເພິ່ນວ່າ ນັດຖິມາຕາ ຄວາມເປັນລູກກໍດີ, ຄວາມເປັນຍາດ ເປັນມານດາບິດາ ຍ່ອມບໍ່ມີໃນປະລະໂລກເບື້ອງໜ້າ. ໝູ່ສັດທັງຫຼາຍ ຈາກໂລກນີ້ໄປສູ່ປະລະໂລກເບື້ອງໜ້າ ໄປຜູ້ດຽວ, ບໍ່ໄດ້ເອົາລຸງປ້າອາ ເອົາມານດາບິດາ, ບໍ່ໄດ້ເອົາບຸດພັນລະຍາຕິດຕາມໄປ, ບໍ່ໄດ້ເອົາຊັບສົມບັດໃດໆຕິດຕາມໄປໄດ້, ມີແຕ່ບຸນ ມີແຕ່ກຸສົນຄຸນຄວາມດີ. ເພາະສະນັ້ນ ພວກເຮົາໝູ່ຍາດ ໃນນາມຜູ້ເປັນພັນລະຍາ ຜູ້ເປັນລູກເປັນຫຼານ ເປັນຍາດຕິພີ່ນ້ອງ ເປັນເພື່ອນມິດສະຫາຍ ໄດ້ກະທຳບຸນຍາກະຕາທິການໄວ້ດ້ວຍການໃຫ້ທານ, ການຮັກສາສິນ ແລະ ການຟັງທຳ ຈຶ່ງເປັນການກະທຳອັນສົມຄວນ ເປັນທີ່ປາດບັນດິດທັງຫຼາຍສັນລະເສີນ ວ່າເປັນການກະທຳອັນຖືກອັນຕ້ອງ. ໂດຍສະເພາະພໍ່ອາຈານວົງທອງ ຖືເປັນພໍ່ ເປັນສາມີ, ເປັນພໍ່ຕູ້ ເປັນລຸງ ເປັນອາວ ຂອງແຕ່ລະທ່ານ, ເປັນທີ່ຮັກ ເປັນທີ່ແພງ ເປັນທີ່ຊື່ນໃຈຈະເລີນໃຈຂອງໝູ່ຍາດທັງຫຼາຍ. ໃນຂະນະທີ່ເພິ່ນມີຊີວິດຢູ່, ດຳລົງຊີວິດຢູ່, ເພິ່ນກໍໄດ້ເປັນສາມີອັນດີ, ເປັນແບບຢ່າງ, ເປັນຜູ້ນຳພາ, ເປັນຜູ້ນຳໜ້າ, ແລ້ວກໍເປັນພໍ່ທີ່ດີຂອງລູກໆທັງຫຼາຍ, ເປັນລຸງເປັນອາວທີ່ດີຂອງໝູ່ຍາດທັງຫຼາຍ ແລະ ເປັນຄູອາຈານທີ່ສອນລູກສິດລູກຫາທັງຫຼາຍ. ເພາະສະນັ້ນ ຄວາມດີທີ່ເພິ່ນໄດ້ກະທຳບຳເພັນໄວ້ ໃນຂະນະທີ່ເພິ່ນຍັງມີຊີວິດຢູ່, ພະພຸດທະເຈົ້າວ່າ ຮູປັງ ສິຣະຕິ ມັດຈານັງ ນາມະໂຄດຕັງ ນະ ສິຣະຕິ. ຮູບກາຍນີ້ແຕກທຳລາຍໄປ, ແຕ່ວ່າຊື່ ແລະ ໂຄດ, ຊື່ ແລະ ສະກຸນ, ຊື່ ແລະ ຄຸນຄວາມດີ ຍັງດຳລົງຢູ່. ເພິ່ນຈາກໄປແລ້ວ, ແຕ່ວ່າສິ່ງທີ່ຍັງປາກົດຢູ່ໃນໂລກຄືອັນໃດ? ຄືໝູ່ເຮົາທັງຫຼາຍ, ໂດຍສະເພາະພວກລູກໆທັງຫຼາຍ. ລູກທັງຫຼາຍໄດ້ຮ່າງກາຍ ໄດ້ຊີວິດນີ້ມາຈາກພໍ່ ມາຈາກແມ່. ພໍ່ແມ່ເປັນຜູ້ໃຫ້ຊີວິດ. ເມື່ອໃດລູກຍັງປາກົດຢູ່, ເມື່ອນັ້ນພໍ່ແມ່ກໍເໝືອນຍັງດຳລົງຢູ່, ຍັງປາກົດຢູ່. ທີນີ້ພໍ່ວົງທອງເພິ່ນເປັນທັງຄູອາຈານ ສອນລູກສິດລູກຫາ. ເມື່ອໃດລູກສິດລູກຫາຍັງດຳລົງຢູ່, ກໍເໝືອນເພິ່ນຍັງດຳລົງຢູ່. ເພາະສະນັ້ນ ຊີວິດຂອງແຕ່ລະຄົນ ແຕ່ລະຄົນທີ່ເກີດຂຶ້ນມາໃນໂລກນີ້ ມີສິ່ງທີ່ສະເໝີກັນຢູ່ຫຼັກໃຫຍ່ໆ ຄືເກີດຂຶ້ນມາ ດຳລົງຊີວິດຢູ່ ແລ້ວກໍແຕກດັບທຳລາຍໄປ. ອັນນີ້ເປັນເໝືອນກັນເບິດ ເກີດຂຶ້ນມາແລ້ວ ແກ່ ເຖິງຄວາມແກ່ ຄວາມເຈັບ ແລ້ວກໍຕາຍຈາກໄປ. ແຕ່ວ່າມີສິ່ງໜຶ່ງທີ່ແຕກຕ່າງກັນ ເຊິ່ງທຸກຄົນຈະຕ້ອງອາໄສສະຕິປັນຍາເລືອກເຟ້ນເອົາວ່າຈະໄດ້ຫຼືບໍ່ໄດ້. ສິ່ງທີ່ແຕກຕ່າງ ແລະ ສຳຄັນທີ່ສຸດຕົວນັ້ນ ຄືໃນຂະນະທີ່ດຳລົງຊີວິດຢູ່ ດຳລົງຊີວິດຢູ່ນັ້ນໄດ້ກະທຳອັນໃດ ທີ່ເປັນໄປເພື່ອປະໂຫຍດສຸກ ທັງແກ່ຕົນ ທັງແກ່ບຸກຄົນອື່ນ. ອົງພະສຳມາສຳພຸດທະເຈົ້າພະອົງຊົງຕັດວ່າ ພິກຂຸທັງຫຼາຍ, ຊົນຜູ້ທີ່ເກີດຂຶ້ນມາແລ້ວ ເປັນໄປເພື່ອປະໂຫຍດ, ເປັນໄປເພື່ອເກື້ອກູນ, ເປັນໄປເພື່ອຄວາມສຸກຂອງໝູ່ຊົນທັງຫຼາຍ, ເປັນໄປເພື່ອຄວາມສຸກຂອງໝູ່ຍາດມິດອາມາດ ຍາດສາໂລຫິດທັງຫຼາຍ. ບຸກຄົນຜູ້ທີ່ຈະເປັນຈັ່ງຊັ້ນໄດ້, ບຸກຄົນນັ້ນຄືບຸກຄົນທີ່ໄດ້ບຳເພັນຄຸນຄວາມດີ ປະໂຫຍດໄວ້ໃຫ້ແກ່ໂລກ. ເຊິ່ງບຸກຄົນເຫຼົ່ານັ້ນຕ້ອງປະກອບໄປດ້ວຍຄຸນທຳ ຄືສັດທາ, ຄວາມເຫຼື້ອມໃສ, ຄວາມໝັ້ນຄົງໃນພະລັດຕະນະໄຕ, ຄວາມເປັນຜູ້ມີສິນ, ດຳລົງຕົນຢູ່ໃນສິນ, ດຳລົງຕົນຢູ່ໃນທຳ, ຄວາມເປັນຜູ້ມີພະຫຸສຸດຕະ, ການໄດ້ສຶກສາ, ການໄດ້ຟັງທຳ, ການໄດ້ຮ່ຳຮຽນຫຼາຍ, ເປັນຜູ້ມີຈາຄະ, ຮູ້ຈັກເສຍສະຫຼະ, ເອື້ອເຟື້ອເຜື່ອແຜ່ ເພື່ອປະໂຫຍດສຸກຂອງສ່ວນລວມ ແລະ ມີປັນຍາ. ຄົນທີ່ປະກອບໄປດ້ວຍຄຸນທຳເຫຼົ່ານີ້ ເມື່ອເກີດຂຶ້ນມາແລ້ວ ຈະເປັນໄປເພື່ອປະໂຫຍດ, ເພື່ອເກື້ອກູນ, ເພື່ອຄວາມສຸກແກ່ຊົນທັງຫຼາຍ, ແກ່ບຸດ, ແກ່ພັນລະຍາ, ແກ່ມິດ, ແກ່ອາມາດ, ແກ່ຍາດສາໂລຫິດທັງຫຼາຍ. ອັນນີ້ ສິ່ງນີ້ເປັນສິ່ງທີ່ສຳຄັນໃນຂະນະທີ່ດຳລົງຊີວິດຢູ່, ເຊິ່ງຄົນຜູ້ຈະກະທຳສາລະປະໂຫຍດອັນປະເສີດ ອັນເປັນສຸກໄວ້ໃຫ້ແກ່ທັງແກ່ຕົນ ແລະ ຜູ້ອື່ນໄດ້, ບຸກຄົນນັ້ນຕ້ອງປະກອບໄປດ້ວຍຄຸນທຳດັ່ງທີ່ກ່າວມາ. ຄວາມແຕກຕ່າງຂອງຄົນຈຶ່ງຢູ່ທີ່ເມື່ອຍັງດຳລົງຕົນຢູ່ໃນໂລກ. ຄົນຈະເກີດມາຍາກຈົນປານໃດກໍຕາມ, ຍາກຈົນທຸກແສນເຂັນ, ເກີດຂຶ້ນມາຢູ່ໃນຕະກູນມີອຳນາດຍິ່ງໃຫຍ່ປານໃດກໍຕາມ, ເກີດຂຶ້ນມາໃນຕະກູນມີໂພຄະຊັບສົມບັດເງິນຄຳຢ່າງຫຼວງຫຼາຍປານໃດກໍຕາມ, ຫຼືເກີດຂຶ້ນມາຕ່ຳຕ້ອຍເລ້ຍດິນກໍຕາມ, ທຸກຄົນກໍຈະຕ້ອງປະສົບຢ່າງແນ່ນອນ ຄືຄວາມແກ່, ຄວາມເຈັບ ແລະ ຄວາມຕາຍຈາກໄປ. ບໍ່ມີໃຜຫຼີກພົ້ນ, ແຕ່ວ່າຜູ້ມີປັນຍາເມື່ອເກີດຂຶ້ນມາແລ້ວ ກະທຳຕົນໃຫ້ເປັນປະໂຫຍດສຸກແກ່ໝູ່ຊົນທັງຫຼາຍ. ພະອົງຈຶ່ງຊົງສອນອີກວ່າ ຄົນບາງຄົນເກີດຂຶ້ນມາເໝືອນດັ່ງສະຫວ່າງມາສະຫວ່າງໄປ, ຄົນບາງຄົນເກີດຂຶ້ນມາເໝືອນມືດມາແລ້ວກໍມືດໄປ, ຄົນບາງຄົນເກີດຂຶ້ນມາເໝືອນມືດມາສະຫວ່າງໄປ, ຄົນບາງຄົນເກີດຂຶ້ນມາເໝືອນສະຫວ່າງມາແຕ່ມືດໄປ. ຊົນສີ່ຈຳພວກນີ້ເປັນຢ່າງໃດ? ຄົນບາງຄົນເກີດຂຶ້ນມາເໝືອນມືດມາແລະມືດໄປເປັນຢ່າງໃດ? ຄົນບາງຄົນເກີດຂຶ້ນມາມີຮູບຮ່າງຜິວພັນໜ້າຕາບໍ່ສົມປະກອບ, ບໍ່ສົມອະໄວຍະວະ, ເກີດໃນຕະກູນທຸກຍາກເຂັນ, ຕະກູນຄົນຂໍ ດັ່ງນີ້ເປັນຕົ້ນ. ແຕ່ເກີດມາແລ້ວຍັງເປັນຜູ້ບໍ່ມີຄວາມເຫຼື້ອມໃສສັດທາ, ເປັນຜູ້ບໍ່ໄດ້ທຳບຸນ, ບໍ່ໄດ້ທຳທານ, ບໍ່ໄດ້ຍິນດີໃນການບຳເພັນສິນບຳເພັນທານ. ຊົນເຫຼົ່ານີ້ເໝືອນດັ່ງມືດມາແລ້ວກໍມືດໄປ, ເພາະວ່າຄະຕິໃນປະລະໂລກເບື້ອງໜ້າ ຍ່ອມໄປສູ່ທີ່ມືດທີ່ເປັນທຸກ ເພາະບໍ່ໄດ້ບຳເພັນຄຸນຄວາມດີໄວ້. ຄົນບາງຄົນເກີດຂຶ້ນມາເໝືອນສະຫວ່າງມາມືດໄປ, ບາງຄົນເກີດຂຶ້ນມາໃນຕະກູນອັນມັ່ງຄັ່ງຮັ່ງມີ, ເກີດຂຶ້ນມາໃນຕະກູນອັນມີຕຳແໜ່ງ, ມີຍົດ, ມີອຳນາດ, ວາດສະໜາອັນຍິ່ງໃຫຍ່, ເກີດຂຶ້ນມາມີຜິວພັນງົດງາມ, ໜ້າຕາສວດຊົງສັນຖານ ເໝືອນດັ່ງເທວະບຸດເທວະດາໃນສະຫວັນ, ແຕ່ວ່າເປັນຜູ້ບໍ່ຕັ້ງຢູ່ໃນທຳ, ບໍ່ປະພຶດທຳ, ບໍ່ຍິນດີໃນການຟັງທຳ, ໃນການປະພຶດທຳ, ຊ້ຳບໍ່ໜຳບຳເພັນບາບບຳເພັນກຳ, ພໍຂ້າກະຂ້າ, ພໍຕີກະຕີ, ພໍບຽດບຽນກະບຽດບຽນ, ພໍລັກ, ພໍປຸ້ນ, ພໍສໍ້, ພໍໂກງ, ເຮັດກະທຳຜິດສິນຜິດທຳ, ບໍ່ໄດ້ສົນໃຈທີ່ຈະບຳເພັນຕົນໃຫ້ເປັນປະໂຫຍດສຸກເພື່ອໂລກເພື່ອສັງຄົມ, ຊ້ຳບໍ່ໜຳເອົາຍົດ ເອົາອຳນາດ ເອົາວາດສະໜາ ເອົາຕຳແໜ່ງ ເອົາໂພຄະຊັບສົມບັດທີ່ມີ, ເອົາໜ້າຕາຮູບຮ່າງອັນງົດງາມໄປທຳຄວາມເດືອດຮ້ອນແກ່ຜູ້ອື່ນ, ສັງຄົມອື່ນ. ຊົນເຫຼົ່ານີ້ເອີ້ນວ່າສະຫວ່າງມາມືດໄປ. ທີນີ້ຊົນບາງຄົນມືດມາແລ້ວສະຫວ່າງໄປເປັນຢ່າງໃດ? ຄົນບາງຄົນເກີດຂຶ້ນມາຜິວພັນຂີ້ລ້າຍທ້າຍເປ ຫູເລກອກຢາໃຫຍ່, ຄົນໂບຮານວ່າ ບໍ່ສົມປະກອບ, ເປັນຜູ້ເກີດມາແລ້ວທຸກຍາກລຳບາກກາກກຳ, ເກີດມາຕ່ຳຕ້ອຍເດຍດິນ, ບໍ່ມີຊື່ມີສຽງ, ທຸກຍາກ, ແຕ່ວ່າຈິດໃຈດີງາມ, ເປັນຄົນເຖິງຈົນແຕ່ບໍ່ຈົນສັກສີ, ເຖິງຈົນຊັບແຕ່ບໍ່ຈົນຄວາມດີ, ເປັນຜູ້ຍິນດີໃນການໃຫ້ທານ, ແມ່ນວ່າມີຊັບສົມບັດນ້ອຍກໍຄ່ອຍແບ່ງຄ່ອຍປັນ, ເປັນຜູ້ມີຄວາມເຫຼື້ອມໃສສັດທາໃນພະລັດຕະນະໄຕ, ເປັນຜູ້ຮັກສາສິນ ປະພຶດສຸຈະລິດດີງາມດ້ວຍກາຍ ດ້ວຍວາຈາ ດ້ວຍໃຈ. ຊົນເຫຼົ່ານີ້ເອີ້ນວ່າເກີດມາແບບມືດມາແຕ່ສະຫວ່າງໄປ. ເຖິງເກີດມາທຸກຍາກລຳບາກ, ແຕ່ວ່າຈະເປັນເໝືອນດັ່ງກັບຄົນທີ່ມີຂຸມຊັບ ແຕ່ວ່າຖືກປົກປິດໄວ້, ພົບໜ້າປະລະໂລກເບື້ອງໜ້າຈະໄປສູ່ຄະຕິອັນເປັນສຸກຢ່າງແນ່ນອນ. ທີນີ້ຄົນບາງຄົນເກີດມາເໝືອນດັ່ງສະຫວ່າງມາແລ້ວສະຫວ່າງໄປເປັນຢ່າງໃດ? ຄົນບາງຄົນເກີດຂຶ້ນມາຜິວພັນ ຮູບພັນ ຮູບຮ່າງໜ້າຕາງາມ, ມີສວດຊົງສັນຖານດີ, ມີສຽງອັນມ່ວນແມ້ງ, ມີໂພຄະຊັບສົມບັດອັນລົ້ນເຫຼືອ, ມີຍົດ ມີອຳນາດ, ມີຕຳແໜ່ງອັນໃຫຍ່ສູງ, ມີກຽດສັກ, ແລ້ວເອົາກຽດຕິຄຸນ, ແລ້ວເອົາອຳນາດທີ່ມີ, ແລ້ວເອົາໂພຄະຊັບສົມບັດທີ່ມີ, ແລ້ວເອົາຮູບຮ່າງໜ້າຕາອັນດີອັນງາມນັ້ນໄປບຳເພັນບຸນກຸສົນ ດ້ວຍການໃຫ້ທານ, ດ້ວຍການຮັກສາສິນ, ດ້ວຍການຈະເລີນພາວະນາ. ຊົນເຫຼົ່ານີ້ເໝືອນດັ່ງເກີດຂຶ້ນມາສະຫວ່າງມາແລ້ວສະຫວ່າງໄປ. ເພາະສະນັ້ນ ຄວາມສຳຄັນທີ່ສຸດຂອງຊີວິດຢູ່ທີ່ການດຳລົງຢູ່. ຖ້າເກີດຂຶ້ນມາແລ້ວດຳລົງຢູ່ເພື່ອປະໂຫຍດ, ໜຶ່ງ ປະໂຫຍດສຸກແກ່ຕົນ, ສອງ ປະໂຫຍດສຸກແກ່ສາມີ, ແກ່ພັນລະຍາ, ແກ່ມິດສະຫາຍ, ແກ່ຍາດສາໂລຫິດ ແລະ ສັງຄົມໂດຍສ່ວນລວມ. ຈາກໄປແຕ່ກາຍ, ແຕ່ຄຸນຄວາມດີຍັງຢູ່. ເໝືອນດັ່ງກັບພໍ່ວົງທອງທີ່ຍັງດຳລົງຢູ່ໃນຈິດໃນໃຈຂອງຜູ້ເປັນພັນລະຍາ ຄືແມ່ຈັນທີ, ຂອງຜູ້ເປັນລູກທັງຫຼາຍ, ຂອງຜູ້ເປັນລູກໃພ້ ລູກສາວ ລູກຊາຍ, ຂອງຜູ້ເປັນລູກສິດລູກຫາທີ່ເຄີຍສັ່ງເຄີຍສອນ. ຄວາມດີທີ່ເພິ່ນໄດ້ກະທຳໄວ້ນີ້ແຫຼະ ຈະປາກົດໃຫ້ພວກເຮົາເຫັນຢູ່ຕະຫຼອດໄປ. ຄົນໂບຮານເພິ່ນຈຶ່ງສອນ ມີຢູ່ໃນອິນທິຍານສອນລູກວ່າ ເພິ່ນສອນລູກສາວເພິ່ນວ່າ ອັນວ່ານັນທະນາດນ້ອຍ ນັນທະນາດທິຕາພໍ່ເອີຍ, ຄັນວ່າພໍ່ຫາກມໍລະນາແລ້ວ ເສຍຊີວັງມັດຈຸລາດ ສີແກ່ນແກ້ວໃຫ້ເອົາແຂ້ວຂອດແຫວນ ໂຕນີ້ໂຕໜຶ່ງ ເຮືອໄຫຼແລ້ວຂອນຍັງຄ້າງທ່າ ໄຟຫາກໄໝ້ປ່າແລ້ວ ດອນເນື້ອຫາກຊິຍັງ ເງິນໝົດແລ້ວຂອນຍັງຄ້າງໄຖ່ ໃບຫາກຄຸຫຼົ່ນແລ້ວ ລຳກ້ານຫາກຕາວຍັງ. ອັນນີ້ອິນທິຍານເພິ່ນສອນລູກ. ເຮືອໄຫຼແລ້ວຂອນຍັງຄ້າງທ່າ ໄຟຫາກໄໝ້ປ່າແລ້ວ ດອນເນື້ອຫາກຊິຍັງ. ບັດນີ້ພໍ່ວົງທອງຈາກພວກເຮົາໄປ ຍັງຜູ້ເປັນພັນລະຍາ ທີ່ເປັນພໍ່ ທີ່ເປັນແມ່ຂອງລູກໆ ຍັງພວກລູກທັງຫຼາຍ ເໝືອນເຮືອໄຫຼໄປແລ້ວ ພໍ່ວົງທອງຈາກໄປແລ້ວ ຂອນຍັງຄ້າງຖ້າ ພວກລູກພວກຫຼານພວກພັນລະຍາເໝືອນຂອນຍັງຄ້າງຖ້າ ໃຫ້ໄດ້ລົງອາບ ໃຫ້ໄດ້ລົງງອຍຂອນອາບນ້ຳອາບທ່າ ເໝືອນຄົນໂບຮານເອົາຂອນໄປໄວ້ຢູ່ໃນທ່ານ້ຳ ໃຫ້ໄດ້ງອຍອາບນ້ຳອາບທ່າ. ເພິ່ນຈຶ່ງວ່າຂອນຍັງຄ້າງຖ້າ ລູກຫຼານນີ້ເໝືອນກັນກັບຂອນຍັງຄ້າງຖ້າ ໄຟຫາກໄໝ້ປ່າແລ້ວ ພໍ່ແມ່ຕາຍຈາກໄປແລ້ວ ດອນເນື້ອຫາກຊິຍັງ. ພວກເຮົາລູກຫຼານໄດ້ຊີວິດມາຈາກໃສ? ໄດ້ມາຈາກພໍ່ ໄດ້ມາຈາກແມ່ ຮ່າງກາຍຈິດໃຈນີ້ມາຈາກເພິ່ນ ດອນເນື້ອຫາກຊິຍັງ. ພວກເຮົາຍັງເປັນລູກເປັນຫຼານຢູ່ ຈຶ່ງສືບຕໍ່ໜໍ່ແນວເພິ່ນຕໍ່ໄປ. ແລ້ວຈຶ່ງບອກວ່າ ພໍ່ມໍລະນາແລ້ວ ເສຍຊີວັງມັດຈຸລາດ ສີແກ່ນແກ້ວໃຫ້ເອົາແຂ້ວຂອນແຫວນ. ຄວາມໝາຍຕົວນີ້ມີສອງຄວາມໝາຍ ອອກຕົນຍາດໂຍມ. ຄຳວ່າສີແກ່ນແກ້ວໃຫ້ເອົາແຂ້ວຂອນແຫວນ ແຂ້ວຂອນແຫວນມີສອງຄວາມໝາຍ. ຄວາມໝາຍທີໜຶ່ງ ອັນເປັນຮູບປະທຳ ເວລາພໍ່ເວລາແມ່ຕາຍໄປ ກະດູກກະດ້ຽວເອົາໄປຝັງດິນ ເອົາໄປໄຫຼນ້ຳໄດ້. ລູກຫຼານຜູ້ຍັງລະລຶກເຖິງບຸນຄຸນຢູ່ ໄປເອົາແຂ້ວເພິ່ນນັ້ນ ແຂ້ວເຫຼັ້ມໜຶ່ງເບື້ອງຊ້າຍ ຫຼືເບື້ອງຂວາ ແຂ້ວບັກແງນະ ຫຼືແຂ້ວເຫຼັ້ມໃດກໍໄດ້ ເອົາມາຕີເປັນຫົວແຫວນ ເອົາມາເຮັດເປັນກີ້ໃສ່ສ້ອຍ ເອົາມາເຮັດເປັນແຫວນໃສ່ກ້ອຍ ເອົາມາເຮັດເປັນສ້ອຍສວມຄໍ. ອັນນີ້ຄືແບບຮູບປະທຳ ເຮັດໄດ້ເດີຍາດໂຍມ. ເອົາແຂ້ວເອົາກະດູກນ້ອຍໆເພິ່ນນະມາຕີເປັນຫົວແຫວນ ໂອບຄຳໄວ້ ສູບໃສ່ກ້ອຍໄວ້ ເອົາເຮັດເປັນກີ້ໃສ່ສ້ອຍ ສວມຄໍໄວ້ ພວກລູກພວກຫຼານເຮັດໄດ້ນັ້ນ. ຢ່າຊິໄປເວົ້າເດ້ ພໍ່ຕາຍແມ່ຕາຍຢ້ານຜີ ບາງຄົນນະເປັນຕາໜ່າຍຄືຫຍັງນີ້ ຢ້ານຮອດຜີພໍ່ຜີແມ່. ເປັນຄືກັນເດ້ ພໍ່ແມ່ຕາຍແລ້ວເອົາຝ້າຍມຸງຄຸນອ້ອມເຮືອນ ຢ້ານຜີພໍ່ຜີແມ່ເຂົ້າເຮືອນ ພະນະວ່າ ເປັນຈັ່ງຊັ້ນກໍມີນັ້ນ. ເພາະສະນັ້ນລະ ຄວາມໝາຍຕົວໜຶ່ງເອີ້ນວ່າ ສີແກ່ນແກ້ວໃຫ້ເອົາແຂ້ວຂອດແຫວນ ຄືເອົາແຂ້ວມາຕີເປັນຫົວແຫວນ ເອົາແຂ້ວມາເຮັດເປັນກີ້ໃສ່ສ້ອຍ ກີ້ນ້ອຍໆເປັນສ້ອຍສວມຄໍ. ອັນນີ້ຕົວໜຶ່ງຈະເລີນ ເພິ່ນວ່າ. ອັນທີສອງ ຄວາມໝາຍທີ່ເພິ່ນສອນໄວ້ ເປັນຄະຕິທຳສອນໃຈເຮົາ. ແຂ້ວຄືອີ່ຫຍັງ? ແຂ້ວຄືຢູ່ໃນປາກ ໃຊ້ຫຍ້ຳອາຫານ ໃຊ້ເວົ້າໃຊ້ກ່າວ. ຄັນບໍ່ມີແຂ້ວກິນໄດ້ບໍ່ເຂົ້າ ລຶນໆເອົາກໍບໍ່ຢາກນັ້ນເດ້ເນາະ. ຄັນບໍ່ມີແຂ້ວເວົ້າກໍບໍ່ຄືເກົ່າ. ຜູ້ເຖົ້າແຂ້ວເບິດນັ້ນເວົ້າກໍບໍ່ຄືເກົ່າເດ້. ອັນຜູ້ຍັງໜຸ່ມໆ 20 ປີ 20 ກວ່າປີນີ້ ແຂ້ວມັນຍັງດີ ເວົ້າມ່ວນໆ ແມ່ນບໍ່? ເພາະສະນັ້ນ ຄວາມໝາຍຕົວນີ້ມີຄວາມໝາຍສອນຈິດສອນໃຈ ວ່າຄຳສອນ ຄຳສັ່ງ ຄຳປາກຄຳເວົ້າຂອງພໍ່ຂອງແມ່ນັ້ນ ເປັນສິ່ງທີ່ສຳຄັນແທ້ເດີ. ລູກຫຼານນັ້ນໃຫ້ຖືເອົາໄວ້ໃນຈິດໃນໃຈ ໃຫ້ເໝືອນດັ່ງເອົາແຫວນໃສ່ກ້ອຍ ເໝືອນດັ່ງເອົາສ້ອຍສຸຄໍ. ໄວ້ຈື່ຈຳໄວ້ ອຸດົມການຄຳສອນ ວິທີການແນວທາງອັນດີອັນງາມຂອງພໍ່ຂອງແມ່. ພໍ່ແມ່ພາເປັນຄົນມີສິນມີທຳ ລູກກໍເປັນຄົນມີສິນມີທຳ ເອີ້ນວ່າອະນຸຊາຕະບຸດ. ພໍ່ແມ່ພາຮັ່ງພາມີ ພາເປັນເຈົ້າເປັນນາຍ ເປັນເສດຖີເປັນຜູ້ດີ ລູກກໍຮັ່ງມີເປັນເສດຖີ ເປັນເຈົ້າເປັນນາຍເປັນຜູ້ດີ. ພໍ່ແມ່ພາກິນເຂົ້າ ລູກກໍກິນເຂົ້າ. ບໍ່ແມ່ນພໍ່ແມ່ພາກິນເຂົ້າ ລູກໄປສັດຢາກັດຢາບ້າ ນ້ຳກະທ່ອມ ຈັ່ງຊັ້ນ ມັນຄົນລະເລື່ອງໄດ້ເດ້ນັ້ນ. ນັ້ນເປັນອະວະຊາຕະບຸດ ລູກຕ່ຳກວ່າພໍ່ກວ່າແມ່. ອະນຸຊາຕະບຸດ ລູກສະເໝີພໍ່ສະເໝີແມ່. ພໍ່ແມ່ພາດີຈັ່ງໃດ ເພິ່ນສອນເພິ່ນສັ່ງຈັ່ງໃດ ປະພຶດປະຕິບັດຕາມ ເອີ້ນວ່າເປັນຜູ້ເອົາແຫວນໃສ່ກ້ອຍ ເປັນຜູ້ເອົາສ້ອຍໃສ່ສວມຄໍເດີ. ເພາະສະນັ້ນ ມື້ນີ້ໄດ້ກະທຳບຸນບຳເພັນຄຸນງາມຄວາມດີ, ລູກຫຼານຍາດຕິພີ່ນ້ອງໄດ້ບຳເພັນໄວ້ດ້ວຍດີແລ້ວ ຈຶ່ງຊື່ວ່າໄດ້ກະທຳອັນເປັນໄປເພື່ອບຸນເພື່ອກຸສົນ. ໜຶ່ງ ເພື່ອບຸນກຸສົນ ເພື່ອຄວາມສຸກຂອງພໍ່ທີ່ລ່ວງລັບຈາກໄປ ແລະ ເປັນບຸນເປັນກຸສົນເພື່ອຄວາມສຸກຂອງພວກເຮົາຜູ້ຍັງຢູ່. ການກະທຳເຫຼົ່ານີ້ຍ່ອມໄດ້ຮັບການສັນລະເສີນຈາກປາດບັນດິດທັງຫຼາຍ. ເພາະສະນັ້ນ ອາດຕະມາພາບຈຶ່ງໄດ້ຍົກພຸດທະພາສິດ ພຸດທະພົດອັນມີຢູ່ໃນສັງຍຸດຕະນິກາຍ ສັກຂາທະວັກ ພະໄຕປິດົກເຫຼັ້ມທີ 15 ຂໍ້ທີ 714 ວ່າ ໂຍ ມາຕະຣັງ ວາ ປິຕະຣັງ ວາ ດັ່ງນີ້ເປັນຕົ້ນ. ແປຄວາມວ່າ ບຸກຄົນຜູ້ໃດລ້ຽງມານດາບິດາໂດຍທຳ, ລ້ຽງມານດາບິດາດ້ວຍດີ, ບຸກຄົນຜູ້ນັ້ນ ຕາຍະນັງ ປະລິຈະລິຍາຍະ ມາຕາປິຕູສຸ ປັນທິໂຕ ນັກປາດບັນດິດທັງຫຼາຍຈະສັນລະເສີນບຸກຄົນຜູ້ນັ້ນ ຜູ້ມີຄວາມກະຕັນຍູກະຕະເວທີໃນໂລກນີ້. ອິເທວະນັງ ປະສັງສັນຕິ ເປດຈະສັກເຄ ປະໂມທະຕິ ບຸກຄົນເຫຼົ່ານັ້ນ ຫຼັງຈາກຕາຍເພາະກາຍແຕກ ຍ່ອມໄປເກີດໄປເພີດເພີນໃນສຸຄະຕິໂລກສະຫວັນ. ຜູ້ໃດຢາກໄປສູ່ສະຫວັນເດີ ບໍ່ໄດ້ຍາກປານໃດເດີ. ໜຶ່ງ ໃຫ້ລ້ຽງພໍ່ລ້ຽງແມ່ ມາຕາເປຕິພະໂລ ລ້ຽງພໍ່ລ້ຽງແມ່ຕະຫຼອດຊີວິດ. ພຽງແຕ່ຂໍ້ດຽວນີ້ກໍເຮັດໃຫ້ໄດ້ໄປເກີດໃນສະຫວັນ. ການກະທຳເຫຼົ່ານີ້ເປັນຄວາມກະຕັນຍູກະຕະເວທີ. ເພາະສະນັ້ນຈຶ່ງຂໍອະນຸໂມທະນາສາທຸການໃນບຸນຍາທິການ ບຸນຍະສົມພານທີ່ທຸກທ່ານເຈົ້າພາບ ຍາດໂຍມໄດ້ບຳເພັນໄວ້ດ້ວຍດີແລ້ວ.